ສະບາຍດີບ່າວເພັດ. ສະບາຍດີ. ໃສ່ຫໍ່ສົ້ມ ເພິ່ງມາເທື່ອໜຶ່ງໄດ໋. ຫໍ່ສົ້ມ ເຫັນພັນໄມ້ເອົາມາຢູ່. ໂອ້ ແຖວຂ້ອຍນະ. ບໍ່ ຈັກໂຕແລ້ວປີນີ້? ສີ່ ສີ່ໂຕແລ້ວ ສີ່ໂຕ. ໂອ້ ເຄື່ອງນີ້ໜັກເດີ ລອງຕອດອອກເດີ. ເຂົ້າກັບກ້ວຍ ເຂົ້າກ້ວຍ. ນີ້ອີກຕົວໜຶ່ງ ໂຕຊ່ຳໆກັນເລີຍ ມັນຊິແມ່ນເກີດພ້ອມກັນ. ສະບາຍດີພີ່ນ້ອງ ມື້ນີ້ກະເຂົ້າປ່າຫາຢູ່ຫາກິນທັງໝົດຫ້າຄົນ ມີທີມງານມາແຕ່ອັດສະພອນສອງຄົນ ແລ້ວກະອ້າຍຮັກພັນເພັດມາແຕ່ວຽງຄົນໜຶ່ງ. ຕອນນີ້ກຳລັງເກັບເຄື່ອງເກັບຂອງລົງເຮືອພຸ້ນແຫຼະ ໄປນອນທາງໃຕ້ພຸ້ນ. ໃນຮອບຫຼາຍເດືອນແລ້ວເດ້ ບໍ່ໄດ້ລົງໄປທາງພຸ້ນ ໜ້າຈະໄດ້ປະມານ 3 ເດືອນປາຍແລ້ວ. ແດດແຮງເລີຍພີ່ນ້ອງເອີຍ ໃສ່ເປັນຊຸດເລີຍມື້ນີ້ນະ. ຕອນນີ້ກໍຄືເອົາເຄື່ອງເອົາຂອງຂຶ້ນເຮືອນຮຽບຮ້ອຍ ເອົາຈັກເອົາຫຍັງຕິດຕັ້ງຮຽບຮ້ອຍ ຍັງແຕ່ຖ້າພັນໄມ້ຂຶ້ນໄປຊື້ນ້ຳມັນຊື້ເພີມັນ. ຈິງໆກໍຄືຊິບໍ່ເບິດງ່າຍດອກນ້ຳມັນອັນນີ້ ເຄື່ອງຂອງຫຼາຍອີ່ຫຼີ ຂະໜາດສີ່ຄົນເດ້ນີ້ ຫ້າຄົນເດ້ນີ້. ສະບາຍດີບ່າວເພັດ. ສະບາຍດີ. ໃສ່ຫໍ່ສົ້ມ ເພິ່ງມາເທື່ອໜຶ່ງໄດ໋. ຫໍ່ສົ້ມ ເຫັນພັນໄມ້ເອົາມາຢູ່. ໂອ້ ແຖວຂ້ອຍນະ. ຈັກໂຕແລ້ວປີນີ້ນະ? ເຫຼືອແຕ່ກະດູກມັນ. ຈັກໂຕແລ້ວປີນີ້? ຊີ້ນມັນກໍມີຢູ່ ຫາກມັນຢູ່ສອງແຂນກໍລະ. ບໍ່ ຈັກໂຕແລ້ວປີນີ້? ສີ່ ສີ່ໂຕແລ້ວ ສີ່ໂຕ. ຄືວ່າຊ່ວງໜຶ່ງນະເກີດອີ່ຫຍັງ ດຣາມາອີ່ຫຍັງນະ? ໂອ້ ດຣາມາອີ່ຫຼີນະ. ຍ້ອນຄວາມບໍ່ເຂົ້າໃຈກັນບໍ່ ຫຼືຈັ່ງໃດ? ຂ້ອຍກໍເບິ່ງແຕ່ລະຄລິບຢູ່ ແຕ່ ແມ່ນ ບໍ່ໄດ້ເບິ່ງຈົບນະ. ມັນກໍ ໂອ້ຍ ຈັກຊິເວົ້າແນວໃດ. ຄົນພວກເຂົາເຈົ້າມັກຕິ ບໍ່ມັກຈົ່ມ ຈົ່ມ. ເຮົາກໍເບິ່ງ ເຮົາຄິດ ໂອ້ຍ ມັນເກີດເລື່ອງຫຍັງ ທຳອິດເຮົາບໍ່ໄດ້ເບິ່ງໃດ. ເຮົາມາເບິ່ງປະມານສາມສີ່ມື້ ເຮົາໄປເບິ່ງ ບັດນີ້ເຮົາຍ້ອນເບິ່ງແຕ່ລະຄລິບ ເຂົ້າໃຈແດ່ ບໍ່ເຂົ້າໃຈແດ່ ວ່າຊິໂທຖາມຢູ່. ບໍ່ ມັນເປັນແບບນີ້ ທຳອິດມັນນະ ແບບຕອນແລກນັ້ນນະ ຂ້ອຍໄປລັດ ແລ້ວຂ້ອຍໄປເຈີເຂົາ ເຂົາຍິງໝູ ເຂົາຍິງໝູ ແຕ່ຈັກຊິຖືກບໍ່ຖືກດອກ ຫາກຄິດວ່າໜ້າຈະຖືກ ໝູນະ ພໍດີມັນປິ່ນກົ້ນເຊີ. ແຕ່ບັດນີ້ລະ ມື້ເຊົ້າລະ ຂ້ອຍໄປໄດ້ໝູຢູ່ແຖວນັ້ນ ເຂົາ ບັດແລ້ວເຂົາກັບເມືອບ້ານ ລະເອົາໝາມານຳ ລະໄປນຳ ລະໄປຕຳເສຍຟົດ ຂ້ອຍປົກໝູໄວ້ນັ້ນ. ລະເຂົ້າໃຈວ່າເປັນໝູໂຕດຽວ. ສະແດງວ່າອັນ ຄືຄວາມເຂົ້າໃຈຜິດເນາະ. ເຂົ້າໃຈຜິດ. ໄປໆ ຂຶ້ນໆໆ. ສະບາຍດີພັນໄມ້. ສະບາຍດີ ສະບາຍດີ. ປ່ຽນຊ່ອງ ປ່ຽນຊື່ຊ່ອງແລ້ວບໍ່ດຽວນີ້? ນ້ຳອັນນີ້ຕ່າງໃດ ນ້ຳເປັບຊີບໍ່ນີ້ນະ? ຄືດຳໆ. ນ້ຳຂຽວ ນ້ຳຂຽວ. ໂອ້ ນ້ຳຂຽວໄດ໋ນີ້ນະ. ໂອ້ ຈະໄດ້ຊື່ຊ່ອງຄືເກົ່າ. ຄືເກົ່າ ພານໄມ້ ພານໄມ້ສາຍບໍ່ໝານຄືເກົ່າ. ໂອ້ ໄປໆໆ ເລີ່ມບັດນີ້ ດາພາຍອອກເດີ ພາຍອອກ ປິດອັນນີ້ກ່ອນຈຶ່ງສະຕາດ. ແດດແຮງອີ່ຫຼີເດ້ພີ່ນ້ອງເອີຍ. ຕັ້ງແຕ່ເກີດເຫດນີ້ 3 ເດືອນປາຍນີ້ ບໍ່ຮຽງຫາກະລົງໄປມື້ແລກນີ້ແຫຼະ. ເກີດເຫດກະຈຸດນີ້ແຫຼະນີ້ ສ່ວນພູໂຕນີ້ເຮົາຂຶ້ນໄປສາມຄັ້ງ ໄດ້ໝູປ່າສອງໂຕ. ແຕ່ນັ້ນກະເປັນເດືອນແລ້ວບໍ່ໄດ້ເຂົ້າປ່າ ເພາະວ່າເຮົາກະຂາດທີມງານ ທີມງານແຕ່ລະຄົນກະບໍ່ ເຮັດວຽກບໍ່ຄືກັນແລ້ວ ແຕ່ລະຄົນກະບໍ່ຄ່ອຍວ່າງ. ແດດແຮງເລີຍເນາະ ແດດໄປເອີ ມີຄົນສັ່ງຕຳຊອຍນີ້ ແດດແຮງອີ່ຫຼີ. ໂອ້ ຊິແລ້ວແລ້ວເດ້ ເຂົາເຈົ້າເຮັດກັງຫັນນີ້. ໂອ້ ແດດຄັກອີ່ຫຼີມື້ນີ້. ຕອນນີ້ຮອດຈຸດໝາຍປາຍທາງຂອງເຮົາແລ້ວ. ຄັ້ງແລກໃນຊີວິດເລີຍທີ່ວ່າມານອນແບບວ່າຕິດກັບນ້ຳເລີຍ. ປົກກະຕິນ້ຳມັນຈະຢູ່ພຸ້ນ ພຸ້ນແຕ່ລະເທື່ອນະ ແຕ່ວ່າມາຮອບນີ້ນະ ນ້ຳເຕັມເລີຍ ຕິດກັບອັນນີ້ເລີຍ ຕູບ. ເຮົາກໍບໍ່ໄດ້ມາທາງນີ້ ໂອ້ ຫຼາຍເດືອນແລ້ວພີ່ນ້ອງເອີຍ ໜ້າຈະ 4-5-6 ເດືອນພຸ້ນແຫຼະ ຕັ້ງແຕ່ກ່ອນດຳນາອີກ ແຕ່ຍາມແລ້ງພຸ້ນ ອັນນີ້ຈົນເບິດລະດູຝົນ ຈົນເດືອນ 11 ມາຕັ້ງແຕ່ປະມານເດືອນ 3 ເອົາອອກ ແມ່ນຫຍັງຢູ່ທາງໜ້າ ເອົາອອກກ່ອນ ເດືອນ 3 ເດືອນ 4 ນັ້ນແຫຼະ ເຮົາມາພີ້. ໂອ້ ເຄື່ອງນີ້ໜັກເດີ ລອງຕອນອອກເດີ ເຂົ້າກັບກ້ວຍ ເຈົ້າກ້ວຍ. ອັນນີ້ຊິປະນີ້ບໍ່? ອັນນ່າ ຄືຊິໄວ້ນີ້ກໍໄດ້. ອໍ ເຂົ້າບັດນີ້ນະ ເຂົ້າ. ໂອ້ຍ ຂ້ອຍກໍເອົາມາກວ່ານີ້ ເນາະ ມາກວ່ານີ້ ຂ້ອຍຊາ. ກໍໄດ້ ມີແຕ່ເຮົາປ່ຽນເຮືອ ເຮົາປ່ຽນເອົາຖ່າຍມາພີ້ ເຮືອກໍ ຕອນນັ້ນກໍໄດ້ພວກນັ້ນ ມີຢູ່ເນາະ. ແມ່ນ ໄວ້ຫັ້ນແຫຼະ ທັງກ່ອນກໍ ທັງກ່ອນນະ ມອງ ໂອ້ ບ່າວເພັດນີ້ບໍ່ທຳມະດາ ເຮົາຊິຍໍໄດ້ຄືເພິ່ນບໍ່ບັດນີ້? ໂອ້ ໂອ້ ຕອນນີ້ຮອດພີ້ກໍພາກັນປັ້ນເຂົ້າກ່ອນ ກ່ອນຊິໄປລັດແລງແຕ່ລະຄົນ. ເຮົາມາຮອບນີ້ ເຮົາກໍມາໃນຮອບຫຼາຍເດືອນ ເຮົາກໍບໍ່ຮູ້ວ່າມັນຢູ່ໃສ ມີໝາກໄຮສຸກ ໝາກໄຮບໍ່ສຸກນະ ມີແຕ່ແຕ່ລະຄົນກໍໄປຫານຳກັນເດ້ ຄືບໍ່ຮຽງເຈົ້າຖິ່ນກໍບໍ່ຈັກຄືກັນ. ມາຮອດແລ້ວກໍມີໝູປ່ານີ້ສາມໂຕນີ້ ໂອ້ ໜັງສາມສອກຫຼືສີ່ສອກນີ້ ໃຜເບິ່ງເປັນ ຂອງຝາກຈາກນາຍພານພາ ແຕ່ວ່າພານໃໝ່ເປັນຄົນເອົາມາ ສາມຫໍ່ ສາມໂຕ ສາມໂຕ. ອັນນີ້ກໍຄືເຮົາພັກຢູ່ແຄມນ້ຳເຊນ້ຳຫ້ວຍໂລດນີ້ ອັນນີ້ຄືນ້ຳຫ້ວຍນ້ຳເຊນະ ມັນຍື່ງມາຮອດພີ້ ແຖວຫ້ວຍ ຄືເຮົາເຄີຍເອົາປາເທົ່ານີ້ນະ ຄັ້ງແລກໃນຊີວິດເລີຍທີ່ມາເຫັນນ້ຳແບບຂຶ້ນຂະໜາດນີ້ນະ ຈົນເກືອບກາຍກົກໝາກໄຮ. ແຕ່ກ່ອນພຸ້ນຢູ່ພຸ້ນ ແລ້ວກະພຸ້ນເຮົາເຄີຍນອນຢູ່ພຸ້ນ ແຕ່ມື້ນີ້ເຕັມພັງເລີຍ. ປົກກະຕິໃນເດືອນ 9 ນ້ຳຈະລົງ ແຕ່ວ່າປີນີ້ນະ ເດືອນ 11 ຈົນຮອດກາງເດືອນນີ້ຍັງບໍ່ລົງ ເພາະວ່າມື້ນີ້ມື້ວັນທີ 11 ນ້ຳວັນທີ 11 ເດືອນ 11. ແມ່ນ ທີ 11 ເດືອນ 11 2025. ນີ້ແຕ່ບໍ່ແມ່ນ 2011 ເນາະ. ອ່ະ ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນມາເດີ. ສະບາຍດີນ້ອງດາ. ສະບາຍດີ. ກິນເຂົ້າ ກິນເຂົ້າມາ. ມາເດີພີ່ນ້ອງ ກິນເຂົ້ານຳກັນ. ມາ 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 ເບິ່ງພີ່ນ້ອງຫຼາຍເດີ ພີ່ນ້ອງຫາຍເດີ ເພິ່ນບໍ່ໄດ້ກິນນຳ. ເບິ່ງ ໃຫ້ເຈົ້າຖິ່ນເຈົ້າທ່ານກິນນຳກັນກ່ອນ. ເອົາ ຈຳຄ້າງໄວ້ປານນີ້ ວ່າ ອີ່ມເຂົ້າອີ່ມນ້ຳ ພາກັນແຍກຍ້າຍໄປຫາຢູ່ຫາກິນບັດນີ້. ຍ້າຍແລ້ວ ຜູກພັນໄມ້ໄປທາງນັ້ນ ບໍ່ເຫັນຊິໄປທາງນີ້ ຍິງຊຸງເຊນົກກະດົກຢູ່ພຸ້ນ ໄປເບິ່ງວ່າຢ້ານມີໝາກໄຮສຸກນະ. ປ້າ ຮອຍກວາງພີ່ນ້ອງເອີຍ ຮອຍກວາງນີ້ ໜ້າຈະມື້ນີ້ໂລດ ເພາະວ່າຝົນຫາກະເຊົາຕົກຕອນນີ້ນະ. ໂອ້ ໄປທາງໃດ ໂອ້ ຮອຍກວາງ. ຫອຍກວ້າງບັກໃຫຍ່ອີ່ຫຼີ ໜ້າຈະປະມານສ່ຳງົວນ້ອງໜຶ່ງນີ້ແຫຼະ. ເບິ່ງຫອຍນີ້ ຄັນໝູປ່າກໍປະມານ 3 ສອກເຄິ່ງ. ມັນຂຶ້ນໄປຕາມຜັກຄຸນ ບ່າວຮຽງກໍເລີຍນຳໄປປະມານ 10-20 ແມັດແຫຼະ ມັນໄປທາງນາຍພານໃໝ່ໄປ ບ່າວຮຽງເລີຍຢາ. ບໍ່ພໍຊ່ຳ ໝາກໄຮສຸກນະ ຍ່າງຈົນເມື່ອຍແລ້ວ. ໄກ່ຂັນ. ໂອ້ ເສຍດາຍຄຳກ່ອນ ເຫັນຮອຍໝູປ່າໄໝ້ທາງນີ້ ຮອຍໝູປ່າ. ໄດ້ຍິນຄັ້ງນີ້ໜ້າຈະ ບໍ່ ກໍຍັງແລ່ນ ຄືຊິແມ່ນສັດມັນແລ່ນຢຽບໄມ້. ໂອ້ຍ ຫາບໍ່ພໍເທົ່າໃດ ຄ່ຳເລີຍ. ໂອ້ ຂຽດຕະໂອດ. ຂຽດຕະໂອດເລີ່ມລົງແລ້ວບັດນີ້ ລົງຫ້ວຍ. ໂອ້ ຂຽດຕະໂອດນີ້ ໜຶ່ງ ສອງ ສາມ ສີ່ ຫ້າ. ນີ້ນະພີ່ນ້ອງ. ໂອ້ ຈັບຍາກເນາະ. ຈັບຢູ່ພີ່ນ້ອງ ແຕ່ວ່າມັນຈັບຍາກ. ມັນຫາກະຄ່ຳນະ ມັນຫາກະປະມານ 6 ໂມງປາຍ. ບໍລິການຫາຍິງບາງ ຍິງໜູອີກພຸ້ນ. ເຜັດຕາໂອດລາມກໍໄດ້ເດ້. ທີ່ຈິງຈັບເຜັດຕາໂອດລາມກິນ ແກງກິນກໍໄດ້ ແຕ່ບໍ່ແຮງຍັງຊິເລາະທາງບົກຢູ່ ເລາະແຄມຫ້ວຍ. ອໍ ຫອຍເຍືອງ ເຍືອງຢູ່ກວ້າງເນາະ. ມີແຕ່ໜ້າຜາລົງຍິບມາພຸ້ນ. 3-4 ນິ້ວ ທັງໆທີ່ບໍ່ມີນະ ຄົນກໍຍັງຂຶ້ນມາຍາກນີ້ ບໍ່ຮູ້ມັນຂຶ້ນໄດ້ຈັ່ງໃດ. ໂອ້ ຜະລິດເປັນເງິນ ມາໄດ້ຈັ່ງໃດ. ໂພດອີ່ຫຼີເດ້ຫອຍນະ ສ່ຳກັບ 4 ນິ້ວເລີຍ. ຈັກແມ່ນຫອຍໝູປ່າ ຫຼື ຫອຍຫຍັງ ມັນໄປຕາມໜ້າຜານີ້ຕິກໆເລີຍ. ໂອ້ ຄັນແມ່ນແຖວບ້ານເຂົາຊິວ່າຫອຍງົວ ແຕ່ວ່າມັນໝົ່ນ ໃຫຍ່ອີ່ຫຼີອີ່ຫຼໍນະ. ໄປທາງໜ້າຕິກໆເລີຍ ມັນເລາະຕາມຈາຍພູ. ໃຫຍ່ອີ່ຫຼີເດ້ພີ່ນ້ອງ. ໂອ້ຍ ລອງເຈີກັນເດີ. ເບິ່ງແລ້ວໜຶ່ງຄືໝູ ເບິ່ງແລ້ວໜຶ່ງຄືເຍືອງ ແຕ່ວ່າເຍືອງບໍ່ໃຫຍ່ສ່ຳນີ້ດອກ. ຄືທາງ ໂຕບໍ່ໃຫຍ່ປານໃດ ສ່ຳກະປ້ອມກາ. ກິນຄົນດຽວກໍພໍໄດ້ອີ່ມຢູ່. ບໍ່ເຫັນແມ່ມັນນະ ເຫັນແຕ່ລູກມັນ. ມີອີກໂຕໜຶ່ງ ໂຕສ່ຳໆກັນເລີຍ ມັນຊິແມ່ນເກີດພ້ອມກັນ ແລ້ວກະຢູ່ບໍ່ໄກກັນອີກ. ເຮົາຈະບໍ່ເອົາມັນ ເພາະມັນຍັງນ້ອຍ. ຄັນແມ່ມັນນະ ພໍເອົາຢູ່ແບບໂຕໜຶ່ງເລີຍ ກິນກຸ້ມຫຼາຍຄົນ. ໂຕສ່ຳນີ້ພໍດີກະເທີນ ໄວ້ໃຫ້ໃຫຍ່ກ່ອນ. ນີ້ນະ ຂວດມື້ກີ້ນີ້ບໍ່ໄດ້ນະ ຖ່ານນີ້ນະ ບໍ່ໄດ້ອຶດໄດ໋ຖ່ານ ຢູ່ແຄມຫ້ວຍກໍຍັງຢູ່ ເບິ່ງຂວດດິນ ວາງແລງນີ້ໂລດ. ມັນໄປທາງນີ້ແລ້ວ ພໍນະແມ່. ຖ່ານບໍ່ອຶດບໍ່ຢາກເດ້. ປີນີ້ຝົນຕົກ ຄືຮອດເດືອນ 11 ປົກກະຕິຫ້ວຍຕົວນີ້ນະ ເກືອບແຫ້ງໝົດເລີຍ ເດືອນ 11 ແຫ້ງແຕ່ເດືອນ 10 ພຸ້ນແຫຼະ. ຕອນນີ້ເຮົາກະຈັບຂຽດໄດ້ປະມານ 10 ກວ່າໂຕ ກະປູສອງໂຕ ຍິງເອົາປາສູດ ມັນຢູ່ເລິກ ບໍ່ຖືກ ລົມສອງເທື່ອ ມື່ນ. ເບິ່ງນ້ຳໃສ ໃສຄັກອີ່ຫຼີ. ນ້ຳຫ້ວຍ. ແຕ່ມີແຕ່ຄາບຫີນປູນຕິດກັນນີ້ ບໍ່ເປັນຕາກິນ. ໝານຢູ່ບໍ່? ມອງເຫັນ ບໍ່ເຫັນຕົ້ນມະໄມ້. ທ່ານໃໝ່ທ່ານມາຮອດບໍ່? ຄົບໜ້າຄົບຕາແລ້ວ ເປັນຈັ່ງໃດ ໝານບໍ່? ພັກແລກນີ້ມັນເຟີ້ວ່າ. ແມ່ນ. ພັກທີສອງທີ່ໄດ້ຍິງ ຈະໄປຮອດໃສ? ແມ່ນ. ປູ້ ບັກໄກ. ບໍ່ໄດ້ພໍ້ຫຍັງເລີຍ. ສັດສີ່ຂາຕົວດຽວ. ສັດສີ່ຂາ. ໂອ້ ໄດ້ກົບ. ກົບ. ກົບ. ກົບກໍໃຫຍ່ອີ່ຫຼີເນາະ. ສັດສີ່ຂາ. ເມື່ອຍອີ່ຫຼີ. ຫຼາຍ ຂຽດອັນເຫັນຫຼາຍເລີຍ. ຂຽດ ຂ້ອຍເຫັນຫຼາຍເລີຍ. ບໍ່ໄດ້ຈັບ. ຂຽດແມ່ນຫຍັງເກາະ ຂຽດ ຕະໂອດ. ຕະໂອດ ຂຽດ. ເຈົ້າເລາະຫ້ວຍບໍ່? ເລາະ ຂ້ອຍເລາະຫ້ວຍຂຶ້ນໄປເທິງພຸ້ນ ລະມັນຂຶ້ນຍາກວ່ານີ້. ລະຂ້ອຍພິກໄປທາງນັ້ນ ພິກໄປທາງນັ້ນ ເລາະ ເລາະລົງມາ ລະຂ້ອຍກໍຊັດລົງມາໃສ່ຫ້ວຍອີກ. ຕອນເຈົ້າເລາະ ເລາະເທິງນັ້ນ ບາງເທື່ອໄດ້ພໍ້ຢູ່ກົກໝາກໄຮ ໄດ້ຍິນອັນນົກຮ້ອງ. ບໍ່ເຫັນເລີຍ. ບໍ່ມີເນາະ ຍາມນີ້ເນາະ. ບໍ່ເຫັນ. ງຶດອີ່ຫຼີໃດ໋ ປີນີ້ທາງໃດກໍບໍ່ເປັນໝາກ. ແມ່ນ. ເປັນຍ້ອນຝົນໜັກບໍ່ຈັກເນາະ. ຫຼືວ່າເຮົາໄປບໍ່ເຖິງມັນບໍ່ຈັກ ບໍ່ຮອດ. ມື້ອື່ນໄປທາງພຸ້ນແລ້ວມື້ອື່ນ. ແມ່ນ. ແຕ່ວ່າຕອນເຊົ້າຍັງໄປທາງນີ້ຢູ່. ແມ່ນ ຕອນເຊົ້າ. ເຫັນຄືກັນບໍ່ ຮອຍກວາງນະ? ຢູ່ເທິງພຸ້ນນະ. ແມ່ນ. ບໍ່ ບ່ອນອັນແຍກກັບເຈົ້າແຫຼະ ມັນໄປທາງເຈົ້າພຸ້ນ ໄມ້ລົມຢຽບດິນນັ້ນນະ. ບໍ່ເຫັນນະ. ຂ້ອຍໄປໜ້ອຍໜຶ່ງປະມານ 20 ແມັດ ແລ້ວ ໂອ້ຍ ຂ້ອຍກັບມາຢ້ານ. ຂ້ອຍເຫັນແຕ່ຮອຍຟານຢູ່ເທິງ. ຟານເຫັນຮອຍສ່ຳໃຫຍ່ກວ່າໂປນມື. ໄດ້ກົບ ບໍ່ເຫັນໄດ້ຂຽດ ກິນກົບກັບຂຽດແລ້ວມື້ນີ້. ເຫັນມານີ້ເຫັນບາງໃນຕົວໜຶ່ງ ລໍ້ຈະໂກນ ມັນກຳລັງຈະອອກ. ໂອ້ຍ ມາກົບຕົວໜຶ່ງ ຖືກຫຼືບໍ່ຖືກ ຖືກຕົກໂກນນ້ອຍ ໂກນກົກໄມ້. ດາກໍຫຼັບແລ້ວ ດາເອີຍ ດາ ບໍ່ໄດ້ໜໍ່ໄມ້ບໍ່ນັ້ນນະ ຫຼັບເລີຍ. ປຸກດາກໍບໍ່ລຸກເລີຍ. ມີກົບ ມີກະປູ ກັບເຫັດຕາໂອດ ສາມຢ່າງ. ຕອນນີ້ກຳລັງຄ້າງໝໍ້ໄວ້ ພົດແລ້ວນະ ພົດແລ້ວ ພົດແລ້ວ. ກິນຝີມືພານເພັດໄດ້ມື້ນີ້. ຫາກິນມີໝານເດ້. ຜູ້ໃດບໍ່ໝານຕ້ອງ ຜູ້ນັ້ນກໍຕ້ອງເຮັດບໍ່? ໄດ້ເຮັດກິນແລ້ວຫາກິນມີໝານ. ບໍ່ມີຜູ້ໃດໄດ້ຫຍັງ. ມາຮອດ ເລີ່ມຂຶ້ນປ່າ 4 ໂມງ ຍ່າງໄປໜ້ອຍໜຶ່ງກໍຄ່ຳແລ້ວ ຄ່ຳໄວອີ່ຫຼີຍາມນີ້. ຕຳແຈ່ວ ໂອ້ ດາກິນເຂົ້າດາ. ບໍ່ຢາກ. ບໍ່ຢາກເຂົ້າອີກບໍ່? ບໍ່ຢາກເຂົ້າ. ຄັນໄມ້ກໍບໍ່ຢາກຄືກັນບໍ່? ຄັນໄມ້ກໍສົງໄສບໍ່ຢາກຢູ່ແບບນີ້. ໃຊ່ດອກ. ຢາກຫັ້ນແຫຼະ. ເອົາແຈ່ວ ແຈ່ວ ແຈ່ວໃນ ແຈ່ວ. ເອົາມາອີກ. ຖ້ວຍຕົວນັ້ນ ມີຢູ່ບໍ່? ຄືວ່າບໍ່ທັນເບິດບໍ່? ແມ່ນ. ໂອ້ ນີ້ຝີມືພານເພັດ. ແຈ່ວ ປູບັກໃຫຍ່ອີ່ຫຼີກະປູນີ້. ໂອ້ ຖ້າໄມ້ຫຼ່ຽມນີ້ຢ້ານຫົວແຕກ. ໜໍ່ໄມ້ນຳ ຕຳຄັກ ຕຳ ຕຳຕົວໃດ? ນະ. ບໍ່ເປັນຫຍັງດອກ. ຈົນເໜັງ. ໄມ້ມັນບໍ່ຫັກງ່າຍດອກ. ໄມ້ຈົນເໜັງນວນໆ ແມ່ນຫຍັງອັນນີ້? ຫົວສົມ. ຄືເຫັນໄອ້ຈັບຢູ່. ຍັງຢູ່. ຫົວສົມ. ມາເດີພີ່ນ້ອງ ກິນເຂົ້ານຳກັນ. ໂຕະ ເຂົ້ານີ້ ໜຽວຄັກນີ້ເນາະ. ອາຫານຮອບແລງ ຮອບແລງ. ນີ້ເດ້ແຈ່ວນີ້. ມາ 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 ມາ. ຫາກິນຍາກເດ້ໜໍ່ໄມ້ນີ້. ໜໍ່ໄມ້ ໄມ້ໃດ? ໄມ້ ເລີ່ມໂຫຍແລ້ວເນາະ. ແຊບຄືເກົ່າ. ເອົາເຂົ້າຢູ່ພີ້ໄດ໋. ທາງທີ່ດີເຮັດອັນນັ້ນເອົາດີກ່ອນ. ຄືເກົ່າບໍ່ເຂົ້ານະ? ເຂົ້ານີ້ກໍ ເຂົ້າຕິບໜຶ່ງມັນບໍ່ໄດ້ອຸ່ນ. ຕົວນີ້ຄັກກວ່າ ຕົວບໍ່ອຸ່ນນີ້ຄັກກວ່າ. ຕົວບໍ່ອຸ່ນຢູ່ຕິບໃຫຍ່ນະ. ດາກໍກິນເຂົ້າແລ້ວ ນອນເລີຍ. ດາຄຽດ ບໍລິສັດໃຫຍ່ ໄປກິນເຂົ້າ. ປານໄມ້ມີຈັດ ສີ່ຂາ. ເຂດຕະໂອດ ເຂດຕະປາດນີ້ແຫຼະ. ໂອ້ ມີຢູ່ແລ້ວໄດ້ເຂດ. ປານນ້ອງ ພາກັນກຽມບ່ອນຢູ່ບ່ອນນອນໄດ້ບັດນີ້ ແຕ່ລະຄົນນີ້ກະ ຂອງໃໝ່ບໍ່ນີ້ນະ? ຂອງໃໝ່ເລີຍ ອ້າຍເພິ່ນຈັດໃຫ້. ຕົກນ້ຳບໍ່ໄຫຼ. ຕົກໄຟໄໝ້ຄືເກົ່າ. ຕົກໄຟໄໝ້ຄືເກົ່າ. ເຂັມ. ຢ່າໄດ້ສາ ຄິດວ່າຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ຊິລອງເບິ່ງນີ້. ບໍ່ໄດ້ມາ ບໍ່ແມ່ນຫຍັງດອກ ເອົາໄປຈຸ່ມນ້ຳຊື່ໆນີ້. ຕົກນ້ຳ ຕົກນ້ຳບໍ່ໄດ້ ຄັນນ້ຳແບບນີ້ ຄັນນ້ຳອັນນັ້ນນີ້ບໍ່ເຫຼືອ. ບໍ່ໄຫຼກໍຢ່າໄດ້ ໃຫ້ມັນປຽກຊື່ໆ ພໍດີຊຸ່ມ. ໂອ້ ບໍ່ໄດ້ ບໍ່ຜ່ານ ນອນບໍ່ໄດ້ເລີຍ. ຂອບໃຈພານໃໝ່ຫຼາຍໆເດີ ສຳລັບຂອງຝາກມື້ນີ້ນະ. ບໍ່ເປັນຫຍັງ. ກິນໄດ້ເປັນ ກິນໄດ້ບໍ່ແມ່ນເປັນອາທິດສອງອາທິດພຸ້ນໃດ໋ ກໍຊິເບິດນະ. ຄັນກິນເທື່ອລະເມັດສອງເມັດເປັນເດືອນ ສາມເດືອນ. ປີໜຶ່ງກໍບໍ່ເບິດດອກ ປີໜຶ່ງນະ. ປີລະ ມັນຈັກພັນເມັດນະຫັ້ນນະ. ຈັ່ງວ່າ ຖ້າເຮັດເຂົ້າປູກນີ້ ຕໍ່ໄປນີ້ຢ້ານໄດ້ເປັນພັນພຸ້ນແຫຼະ. ໂອ້ ພັນກະສອບອີກ. ແມ່ນ ເຮັດເຂົ້າປູກໄປເລື້ອຍໆເນາະ. ແມ່ນ ສົມມຸດວ່າປູກປີໜ້ານີ້ກໍຊິໄດ້ປະມານ 40-50 ກະສອບນີ້ ຈາກເປົາໜຶ່ງນະ. ເປັນເຂົ້າແດງນະ ເຂົ້າແດງມັນຊິອອກຫອມໆຈັກໜ່ອຍເຂົ້າ. ໂອ້. ເຂົ້າໂຕໜຶ່ງນະເປັນເຂົ້າອັນ 11 ກໍຫອມ ແຕ່ບໍ່ສ່ຳເຂົ້າອັນນີ້ ແຕ່ເຂົ້າອັນນີ້ນະບໍ່ງາມສ່ຳເຂົ້າ 11 ເຂົາເຈົ້າກໍເລີຍບໍ່ນິຍົມໃສ່. ມັນ ຮວງມັນຫ່າງໆກັນນະ. ບໍ່ແມ່ນເຈົ້າມາສອງສອບບໍ່ມື້ນີ້ນະ? ຄືເມຍໂທນຳນະ. ບໍ່ ສອບດຽວ. ຢ້ານວ່າ ຂ້ອຍຂາຍນຳທາງສອງສາມສອບ. ຄິດວ່າເອົາມາແລ້ວກໍໄປຝາກສາວນ້ອຍຕາມທາງແດ່. ເຫັນເມຍໂທນຳ ລາວໂທນຳເລື່ອງຫຍັງມື້ນີ້? ຈັກ ບໍ່ຮູ້ ແຕ່ຂ້ອຍໂທກັບນີ້ລາວບໍ່ໄດ້ຮັບເດ້. ຂ້ອຍຄິດວ່າແບບນີ້ ຄັນມີວຽກລາວຕ້ອງສົ່ງຂໍ້ຄວາມສຽງບອກ ມີຫຍັງບອກ. ຂ້ອຍຄິດວ່າຢ້ານແນວນັ້ນ ຢ້ານວ່າລາວເວົ້າ ອັນເກັບເຄື່ອງອອກຈາກເຮືອນຂ້ອຍເດີວ່າ. ລາວຊິແຊັດບອກເລື່ອງນັ້ນແຫຼະ ວ່າຈະອອກໄປແລ້ວ ບໍ່ຕ້ອງມາເອົານີ້ ເອົາເຄື່ອງໄປເລີຍ. ດີຄືກັນ. ພັນໃໝ່ຢູ່ພີ້ແຫຼະ ຈັກເດືອນສອງເດືອນ. ຂອບໃຈພັນໃໝ່ຫຼາຍໆ ສຳລັບຂອງຝາກ ເອົາເຂົ້າມາເກືອບ ບໍ່ແມ່ນເກືອບ 50 ໂລພຸ້ນບໍ່ຈັກເນາະ. ບໍ່ຮອດ. ບໍ່ຮອດບໍ່? ປະມານ 40 ປາຍໂລພຸ້ນແຫຼະ. ມື້ນີ້ບໍ່ໄດ້ມານປານໃດພີ່ນ້ອງເອີຍ ເພາະວ່າມາຮອດແລ້ວກະເລາະປະມານຊົ່ວໂມງໜຶ່ງ ກະພໍດີມືດ. ມີແຕ່ມື້ອື່ນເຊົ້າຄ່ອຍແກ້ໂຕໃໝ່ ທັງສີ່ນາຍພານເຮົາ ຫ້ານາຍພານເຮົາ ໃຜຊິມານບໍ່ມານກະລອງໄປຕິດຕາມໃນ EP ມື້ອື່ນເຊົ້າພຸ້ນແຫຼະພີ່ນ້ອງເອີຍ. ສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນ. ຂອບໃຈທຸກຄົນທີ່ຕິດຕາມ ແລະ ໃຫ້ກຳລັງໃຈໂດຍມາຕະຫຼອດ. ໄປກ່ອນພີ່ນ້ອງ ບາຍ.